ກິນໝາກເລັ່ນ. もう元気が最低だよ。すぐやんかましいことば。 ໝາກມຸກໃຫຍ່ໆ. ເມື່ອວານນີ້ແມ່ຍ່າພາໂຟກັສໄປຫຼິ້ນກາງບ້ານ ແລ້ວລາວໄດ້ຍິນເຂົາເຈົ້າຊ້ຳວ່າຄົນບ້ານເນີ ໄທບ້ານເນີຫັ້ນ ບ້ານຫັ້ນ ບ້ານຕໍ່ບ້ານນີ້ລະ ບ້ານໃກ້ກັນ ຢູ່ບ້ານດຽວ ບໍ່ແມ່ນບ້ານດຽວ ຢູ່ເຂດດຽວ ແຕ່ວ່າຄົນລະບ້ານຫັ້ນນະ ຜົວຂ້າເມຍ ຂ້າເມຍແລ້ວອຸ້ມລູກ 3 ປີນະ ໂດດຕຶກລົງນ້ຳ. ອັນເຂົາເຈົ້າກໍໜ້າຈະມີບັນຫາມາກ່ອນຫັ້ນລະ ເມຍຫັ້ນກໍອອກໄປເຮັດວຽກຢູ່ນອກ ແລ້ວຜົວຫັ້ນກໍອອກໄປເຮັດວຽກຢູ່ນອກ ເມຍຫັ້ນນະຢາກປະ ແລ້ວກັບມາເຮືອນ ອັນເມຍຫັ້ນຢາກມາວ່າເລື່ອງປະ ແລ້ວຜົວຫັ້ນບໍ່ຢາກປະ ກໍຈະຜິດດຽວຫັ້ນລະມື້ນັ້ນ ສອງສາມມື້ກ່ອນນີ້ກໍ ລະຂ້າເມຍ ຜົວນະຂ້າເມຍ ຂ້າເມຍຕາຍ ແລ້ວອຸ້ມລູກ 3 ປີນະ ລູກຫັ້ນຜູ້ຍິງ ຫາກໍໄດ້ 3 ປີ ໂດດລົງມາຈາກຊັ້ນເທິງ ຕາຍທັງສາມຄົນເລີຍ. ແລ້ວເຮືອນຫັ້ນ ພໍ່ແມ່ຂອງຜູ້ຊາຍຫັ້ນກໍຂາຍ ຊື້ຫຼັງໃໝ່ ເຂົາກໍບໍ່ຢາກຢູ່ຫັ້ນລະ ເພາະວ່າມີຄົນຕາຍທັງວ່າສາມຄົນ. ແມ່ຍ່າວ່າ ຄັນວ່າລາວ ອັນ ຈະໃຫ້ລູກຫັ້ນນະ ໃຫ້ຄົນອື່ນລ້ຽງ ແບບວ່າພໍ່ແມ່ກໍບໍ່ຢູ່ ຕາຍໝົດ ພັດເອັນດູລູກ ກໍເລີຍວ່າຕັດສິນໃຈອຸ້ມລູກໂດດລົງມາຕາຍທັງສາມຄົນເລີຍ. ເສຍເດັດຂະໜາດ.